ເຈົ້າຂຸດເອງບໍ່ນ້ອງນີ້? ໂດຍ ຂຸດກັບພໍ່ ກັບທີມງານຫັ້ນແຫຼະ. ອໍ ເຈົ້າມາຂຸດເລັກຜູ້ນ້ອຍຊ່ອຍກັນ. ພີ່ນ້ອງເອີຍ ຜູ້ຂຸດທໍ່. ໂດຍ. ອັນນີ້ແມ່ນທາງໃດກໍເຮັດໃຫ້ນີ້ ຫ້ອງນ້ຳ? ທາງບ່າວນິວ ທາງບ່າວຍາມ ທາງບ່າວຕູນ ທາງລຸງນວດ. ລຸງນວດ. ແລ້ວກໍບ່າວພາໄຊ. ສົມທົບຄາວດຽວ ສົມທົບກັນ. ໂດຍ. ແຕ່ວ່າເລື່ອງຫ້ອງນ້ຳນີ້ຄົບເບິດແລ້ວບໍ່? ຍັງບໍ່ທັນຄົບ ຄ່າສ້າງກໍຍັງບໍ່ຄົບ ຍັງບໍ່ມີງົບ. ອໍ ອັນນີ້ແມ່ນເຮັດເອງບໍ່ ຫຼືວ່າແນວໃດຫ້ອງນ້ຳ? ຈ້າງຊ່າງ. ເທົ່າໃດເພິ່ນຈ້າງຊ່າງ? ຍັງບໍ່ຮູ້. ຍັງບໍ່ຮູ້ລາຄາ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ ກະມື້ນີ້ກະເປັນຄັ້ງແລກເນາະ ພີ່ນ້ອງເອີຍເນາະ ທາງບ່າວສາລີໄດ້ເດີນທາງເຂົ້າມາຫາທາງນ້ອງນ້ອຍ ພີ່ນ້ອງເອີຍເນາະ. ຮ້ອງເພງບໍ່ຕາເລີຍນີ້. ຮະ? ເອົາ ສະບາຍດີເດີພີ່ນ້ອງ. ເອົາ ສະບາຍດີ. ໂອ້ຍ ຄົນມັນອາລົມດີເນາະ. ອາລົມດີ ຖືກເລກບໍ່? ໂອ້ຍ ຖືກເລກລະເຮີ້ຍ. ເຮັດຫຍັງນະ? ເຮັດຫຍັງນະ? ໂອ້ຍ ຊິຫຍຸ້ມນ້ຳຫຍຸ້ມໃນອາບນີ້ແຫຼະ. ເອີຍເນາະ. ອາບນ້ຳອາບໃນ ຫວີຜົມຫຼໍ່ໆ ເມືອຫຼິ້ນບຸນບ້ານນາແຂກເດີບາດນີ້. ມີບຸນບໍ່? ມີບຸນມື້ແລງ. ເອີ ລາວວ່າ ບຸນຫຍັງ? ລາວວ່າມີຄົບເບິດ. ບຸນຫຍັງເກາະ? ບຸນແຈກເຂົ້າ ຜ້າປ່າ. ບຸນຜ້າປ່າ. ຜ້າປ່າ ມາແຕ່ວຽງຈັນ. ຕ້ອນຮັບດ້ວຍກະປູເຮືອນລະ 20 ໂຕ. ກະປູ? ກະປູ ກັບຜັກຂີ້ສົ້ມ. ເອົາ ຄືວ່າກະປູຮັບ? ເອົາ ເພິ່ນຢາກກະປູ ຢາກກະປູ. ເພິ່ນເວົ້າແລ້ວ ຖາມກໍໄປຕູ້ ເຮືອນລະ 20 ໂຕ. ເພິ່ນ ກະປູນະ ເກັບກະປູນີ້ນະ ຂຸດກະປູມາຕ້ອນ. ຂຸດກະປູລົງໄປໂຮມກັນຢູ່ວັດນະ ເຮັດຢູ່ເຮັດກິນຢູ່ວັດ ເຮືອນລະ 20 ໂຕ. ກັບຜັກຂີ້ສົ້ມ. ຢາກຫຍັງບໍ່ຢາກ ຢາກກະປູບໍ່? ໂອ້ ເອີ ກະດີເດີ ເພິ່ນມັກກິນແບບທຳມະຊາດ. ກະຊິວ່າຫາ ທີ່ຂ້ອຍວ່າແບບຕ້ອນພີ່ນ້ອງ ພີ່ນ້ອງແລ້ວບັດເບິດຄຸເຮືອນ. ເວົ້າງ່າຍກະໄປຕຸ້ມໄປໂຮມກິນນຳກັນນະ. ເອີ ແມ່ນບໍ່? ຄ້າຍຄືວ່າບຸນປັ້ນເຂົ້າຈີ່ຊີ້ນະ. ເອີ ນີ້ກະປ້າປ່າເພິ່ນຢາກກິນກະປູ ເພິ່ນກໍເລີຍເອົາກະປູລົງໄປໂຮມບາດນີ້. ໂດຍ ໂດຍ. ໂອ້ຍ ວ່າ ເນາະ. ເອົາ ສາຊິໄປເຂົ້າໄປຖາມເບິ່ງກ່ອນເນາະ ແມ່ນອີ່ຫຼີບໍ່ ຫຼືວ່າແນວໃດ ພີ່ນ້ອງເອີຍ. ໂຕ ໂອ້ ວ່າເປັນຄັ້ງແລກເນາະ ພີ່ນ້ອງເນາະ ທາງບ່າວສາລີໄດ້ເຂົ້າມາທາງນ້ອງນ້ອຍເນາະ ພີ່ນ້ອງເອີຍ. ເຫັນແຕ່ໃນຄລິບ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີແມ່ ສະບາຍດີ. ຄືກັນບໍ່ທາງນີ້ກະ? ຄືກັນເນາະ. ເອີ ນຶກວ່າຈະໂດຍ ຈະໂດຍກິນເຂົ້າເນາະ. ເອີ ເອົາຈັກຢູ່ບໍ່ເຈົ້າກະ? ຈັກເລີຍ. ເຈົ້າເປັນຄົນຫຍັງເກາະ? ລາວເຮົານີ້ບໍ່? ລາວລຸ່ມ. ລາວລຸ່ມ. ໂດຍ ໂດຍ ນ້ອງນ້ອຍ ພີ່ນ້ອງເອີຍເນາະ. ອັນນີ້ໄມໃຫ້ແດ່ເນາະ. ເຫັນແຕ່ໃນຄລິບ ພີ່ນ້ອງເອີຍເນາະ ກະບໍ່ເຄີຍເຂົ້າມາຈັກເທື່ອ. ໂດຍ. ເຄີຍເຫັນຢູ່ບໍ່ແມ່? ເຫັນບໍ່? ຫາກເຄີຍເຂົ້າມາເນາະ. ເຫັນກໍບໍ່ຈື່ແລ້ວແມ່ຫັ້ນ ຢ່າເວົ້າລູກ ເຫັນຢູ່ເລື້ອຍກໍຍັງບໍ່ຈື່ແລ້ວ. ໂດຍ. ເອີ ແມ່ແຫຼະ. ອັນນີ້ແມ່ນແມ່ ແມ່ເຖົ້າ. ແມ່ເຖົ້າ. ໂດຍ. ໂອ້ ຕາລາຍແລ້ວລູກເອີຍ ບໍ່ຈື່ຮອດລູກຮອດຫຼານ ເອງກໍຍັງຫຼົງ ລູກຊາຍເອງກໍຫຼົງ. ຢູ່ກັບແມ່ເຖົ້າບໍ່? ໂດຍ. ເອີ ແມ່ເພິ່ນຢູ່ອາບຸນ. ແມ່ຢູ່ອາບຸນ. ປ້າມາແຕ່ວຽງ. ອໍ ແມ່ໄປຢູ່ອາບຸນ. ແມ່ເພິ່ນ ແມ່ເຖົ້າຢູ່ພຸ້ນ ຖຽງແມ່ເຖົ້າຢູ່ພຸ້ນ. ມາຫຼິ້ນນຳຫຼານ. ມາຫຼິ້ນນຳຫຼານ. ເພິ່ນມາມື້ສອງສາມລົງມາຫຼິ້ນນຳຫຼານ ບໍ່ມີຜູ້ຢູ່ນຳ ເຂົາຢູ່ຜູ້ດຽວນີ້. ເອີ ແມ່ນແຫຼະເນາະ ເຫງົາແລ້ວເນາະ. ເຫງົາແລ້ວລູກ. ເອີ ຢູ່ຜູ້ດຽວ. ບໍ່ແງມຢູ່ເດ້ ບໍ່ມີຜູ້ປາກຜູ້ເວົ້ານຳເດ້ເນາະ. ເອີ ເຕີ ພີ່ນ້ອງເນາະ ນາງນ້ອຍ ພີ່ນ້ອງເນາະ. ໃສຄືໄດ້ຍິນວ່າມີຂ່າວດີ ເຮັດຫ້ອງນ້ຳບໍ່? ໂດຍ. ເອີ ພາໄປເບິ່ງແດ່ເນາະ ເປັນຈັ່ງໃດ? ປາດໂທ້ ພີ່ນ້ອງເອີຍ ບັນຍາກາດເນາະ. ໂດຍ. ເຮັດຢູ່ນີ້ເລີຍ. ໂດຍ. ປາດໂທ້ ພີ່ນ້ອງເອີຍ ເອີ ລົງທໍ່ຮຽບຮ້ອຍແລ້ວ. ແມ່ນ. ເອີ ເຈົ້າຂຸດເອງບໍ່ນ້ອງນີ້? ໂດຍ ຂຸດກັບພໍ່ກັບທີມງານຫັ້ນແຫຼະ. ເຈົ້າມາຂຸດເດັກຜູ້ນ້ອຍຊ່ອຍກັນ. ພີ່ນ້ອງເອີຍ ຜູ້ຂຸດທໍ່. ໂດຍ. ອັນນີ້ແມ່ນທາງໃດກໍເຮັດໃຫ້ນີ້ ຫ້ອງນ້ຳ? ທາງບ່າວນິວ ທາງບ່າວຍາວ ທາງບ່າວຕູນ ທາງລຸງນວດ. ລຸງນວດ. ແລ້ວກໍບ່າວພາໄຊ. ສົມທົບຄາວດຽວ ສົມທົບກັນ. ໂດຍ. ແຕ່ວ່າເລື່ອງຫ້ອງນ້ຳນີ້ຄົບເບິດແລ້ວບໍ່? ຍັງບໍ່ທັນຄົບ ຄ່າສ້າງກໍຍັງບໍ່ຄົບ ຍັງບໍ່ມີງົບ. ອໍ ອັນນີ້ແມ່ນເຮັດເອງບໍ່ ຫຼືວ່າແນວໃດຫ້ອງນ້ຳ? ຈ້າງຊ່າງ. ເທົ່າໃດເພິ່ນຈ້າງຊ່າງ? ຍັງບໍ່ຮູ້. ຍັງບໍ່ຮູ້ລາຄາ. ແມ່ນ. ພີ່ນ້ອງເອີຍເນາະ ຍັງບໍ່ຮູ້ລາຄາ. ໂດຍ. ອັນນີ້ຊິເຮັດຈັກແມັດ ຈັກແມັດກໍຫ້ອງນ້ຳ? 2 ແມັດຄູນ ຫຍັງ ລືມລະ. 2 ແມັດຄູນ 2 ແມັດບໍ່ ຫຼືວ່າ ແມ່ນ ແມ່ນ. ຊິເຮັດແບບໃດ ສອງຫ້ອງບໍ່ ຄືຫ້ອງດຽວ? ຫ້ອງດຽວເລີຍ. ໂດຍ. ຢ້ານວ່າເຮັດຫ້ອງອາບຫ້ອງຫຍັງນຳ ບໍ່ໄດ້ເຮັດບໍ່? ບໍ່ ຫ້ອງດຽວ. ໂອ້ ດີແລ້ວ ດີແລ້ວ ພີ່ນ້ອງເນາະ ດີໃຈນຳເນາະ. ໂດຍ. ປາດໂທ້ ຄືຊິແຂນງ່າຍເລີຍເນາະ ດິນ ແມ່ນ ດິນດາດ ດິນດາດດິນດານ ພີ່ນ້ອງເອີຍ. ໂດຍ. ຕິດພະລານເລີຍເນາະ. ປາດໂທ້. ໂດຍ. ຂຸດມາບໍ່ໄດ້ ຕິ່ງໆ ຈັກມື້ຂຸດນີ້ນ້ອງ? ສີ່ມື້. ສີ່ມື້. ໂດຍ. ໂທ້ ຂຸດຫ້ອງນ້ຳເນາະ. ໂດຍ. ມີຜູ້ໃດແດ່ເຂົ້າມາຫາຊັ້ນມື້ນີ້? ມີເຂົາ ບ່າວນິວ ບ່າວຍາວ ບ່າວຕູນ ບ່າວບຸນ ລຸງເຮີມ ບ່າວພັດໄຊ ບ່າວບີ້. ຖືວ່າທາງທີມງານອ້າຍເພິ່ນເຂົ້າມາຫຼາຍຜູ້ຫຼາຍຄົນຢູ່ເນາະ. ໂດຍ. ໂທ້ ພີ່ນ້ອງເນາະ ທີ່ໄດ້ເຂົ້າມາຫຼັກໆ ທາງອ້າຍເພິ່ນເຂົ້າມາຮຽນເລື່ອງຫ້ອງນ້ຳເນາະ. ແມ່ນ. ຄືເຫັນມີຖັງນອກຖັງນ້ຳໄດ້ ໄປຖັງໃຫ້ຊະ? ບ່າວໄລ. ໂອ້ ທາງບ່າວໄລ. ໂດຍ. ບ່າວໄລເຈາະນ້ຳບາດານໃຫ້ເນາະ. ແມ່ນ. ໂອ້ ຄັກແລ້ວພີ່ນ້ອງເອີຍເນາະ ຖືວ່ານ້ຳໄຫຼໄຟສະຫວ່າງເນາະ. ໂດຍ. ໂທ້ ເປັນໄດ້ກໍຈຸດເລີ່ມຕົ້ນ ຄືວ່າທາງທີມງານອ້າຍເພິ່ນໄດ້ເຂົ້າມາຫາ? ເຮົາອອກໄປຂາຍຂຽດຢູ່ທາງ ພໍດີພວກອ້າຍໆເພິ່ນພໍ້ເດ້ ກໍເລີຍເພິ່ນຕາມເຂົ້າມາ. ອອກໄປຂາຍຂຽດ. ໂດຍ ອອກໄປຂາຍຂຽດ. ໂດຍ ແມ່ນແຫຼະ. ອັນນີ້ທາງອ້າຍເພິ່ນຕາມເຂົ້າມາ. ໂດຍ. ເປັນຈັ່ງໃດຄອບຄົວທາງນ້ອງ? ຈັກຊິວ່າໃດ. ພໍມີຢູ່ມີກິນຢູ່ບໍ່? ກະບໍ່ມີ. ຫື? ບໍ່ມີ. ບໍ່ມີບໍ່? ໂດຍ. ຄືປັດຈຸບັນນີ້ນ້ອງອາໄສຢູ່ກັບໃຜເກາະ? ພໍ່ແມ່. ພໍ່ແມ່. ໂດຍ. ບໍ່ໄດ້ມີອັນອ້າຍເອື້ອຍນ້ອງບໍ່? ມີບໍ່? ມີອ້າຍຜູ້ໜຶ່ງ. ອ້າຍຜູ້ໜຶ່ງ. ໂດຍ. ຕອນນີ້ອ້າຍໄປໃສເກາະ? ອ້າຍໄປເຮັດວຽກແລ້ວ. ເຮັດວຽກ. ໂດຍ. ຄືທາງອ້າຍນີ້ມີຄອບຄົວແລ້ວບໍ່? ຍັງ. ອໍ ຍັງຢູ່. ໂດຍ. ໂອ້ ເພິ່ນໄປເຮັດວຽກ. ແມ່ນ. ແຕ່ວ່າຍາມແລງມານີ້ແມ່ນເພິ່ນມານອນນຳກັນບໍ່? ແມ່ນ. ໂອ້ ເພິ່ນໄປເຮັດວຽກເນາະ. ວັນເທົ່າໃດເພິ່ນ ອ້າຍເພິ່ນຈ້າງ? ອ້າຍ ໂອ້ຍ ໄປເຮັດວຽກຢູ່ພຸ້ນ ເຮັດອັນ ຢູ່ແຖວຫົວຫາດພຸ້ນ. ຫົວຫາດ. ແມ່ນ ຢູ່ແຖວມຸກດາຫານ. ໂອ້ ແຖວນັ້ນແຫຼະ ເຮັດອັນຕົວຢາສູບຫັ້ນເດ້ ເຮັດຢາ. ອໍ ຢູ່ແຖວສະຫວັນພຸ້ນ. ໂອ້ ແມ່ນ ໂດຍ ໂດຍ. ພີ່ນ້ອງເນາະ ວັນນີ້ທາງພໍ່ເດ້ ພໍ່ກໍຢູ່ຖຽງນີ້ບໍ່? ແມ່ນ. ແມ່ນະແມ່ນໄປ ເມືອບ້ານ. ເມືອບ້ານ. ໂດຍ ມື້ແຫ່ຜ້າປ່າ. ເຈົ້າເມືອຫຼິ້ນບຸນບໍ່ມື້ນີ້? ເມືອຄ່ຳພຸ້ນ. ຄ່ຳພຸ້ນ. ໂດຍ. ຜູກງົວຜູກຄວາຍແລ້ວພຸ້ນແຫຼະເນາະ. ແມ່ນ. ອັນນີ້ມັນດິນກໍກວ້າງເຕີບໄດ໋ພີ່ນ້ອງເນາະ. ແມ່ນຂອງເຈົ້າເບິດເລີຍບໍ່ນີ້? ຕະຄານີ້ເດ້ ແລ້ວກໍຫຼັກຮົ້ວຫັ້ນ. ແຕ່ວ່າຄືຫ້ອງນ້ຳນີ້ຊິເຮັດຕັ້ງທາງໃດກໍ ຫ້ອງນ້ຳນີ້ ພຸ້ນບໍ່ ຄືພີ້? ຕັ້ງໝ່ອງນີ້ບໍ່? ໂດຍ. ຕັ້ງໝ່ອງນີ້ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເລື່ອງງົບນີ້ຍັງບໍ່ມີແຕ່ຄ່າຊ່າງເນາະ. ໂດຍ. ແຕ່ວ່າເລື່ອງສັງກະສົງກະສີໄມ້ນີ້ ເສັ້ນມີເບິດແລ້ວ? ຍັງບໍ່ມີ. ຮະ? ຍັງບໍ່ທັນໄດ້ມີ. ຍັງບໍ່ມີ. ຂາດຫຼາຍຢ່າງຢູ່. ມີຫຍັງແດ່ທີ່ວ່າທາງອ້າຍເພິ່ນແຈ້ງນະ ມີຫຍັງແດ່ແທ້ຊະ? ມີອັນນີ້ ແລ້ວກໍບລັອກນີ້ແຫຼະ ແລ້ວກໍນີ້. ມີບລັອກ. ແມ່ນ. ແລ້ວກໍມີອັນນີ້ ທໍ່ນີ້. ໂດຍ. ແຕ່ວ່າສ່ວນອື່ນນະຍັງບໍ່ມີ. ຍັງ. ໂອ້ ຊິຂາດຫຼາຍຢ່າງຢູ່. ໂດຍ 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 ພີ່ນ້ອງເອີຍ ຖືວ່າຍັງຫຼາຍຢ່າງຫຼາຍແນວຢູ່ເນາະ. ໂດຍ. ແຕ່ກີ້ວ່າຢ້ານວ່າຄົບແລ້ວນະ ພີ່ນ້ອງເອີຍເນາະ ຖາມເບິ່ງ. ຍັງ. ຕາມເບິ່ງພີ່ນ້ອງເອີຍເນາະ. ໂດຍ. ຊ່ວງນີ້ກໍເຮັດຫ້ອງນ້ຳເນາະ. ໂດຍ. ຖືວ່າຄັ້ງແລກຖາມເບິ່ງພີ່ນ້ອງເນາະ ກໍບໍ່ໄດ້ເຂົ້າມາຕັ້ງ ຖືວ່າຄັ້ງທຳອິດເນາະ ຕອນແລກວ່າຊິເຂົ້າມາຢູ່ພ້ອມທີມງານ ແຕ່ວ່າທາງບ່າວສາລີນີ້ໄຂ້ບໍ່ສະບາຍພີ່ນ້ອງເນາະ ໂດຍ ກໍເລີຍບໍ່ໄດ້ມາ ກໍເລີຍຫາກໍມາເທື່ອແລກ ໂດຍ ເນາະ. ອັນນີ້ກໍຫ້ອງນ້ຳຕິ? ໂດຍ. ປາໂຕ ຖືວ່າບັນຍາກາດຄ່ອຍຄ່ຳຍາມແລງເນາະ. ໂດຍ. ປາໂຕ ພີ່ນ້ອງ ອັນນີ້ເປັນດິນໃຜຊະນ້ອງ? ດິນນີ້. ໂດຍ ຂອງເຈົ້າບໍ່? ແມ່ນ ຕະຄານ. ດິນນາເນາະ. ໂດຍ. ຄືເຮັດເຂົ້ານີ້ໄດ້ປີລະຈັກສອບເກາະ? ອີງຕາມນາ ເຮົາເປັນນານອນເດ້ ຄັນຝົນບໍ່ຕົກໃສ່ກະໄດ້ປີ 10 ສອບ 15 ສອບ. ປີນີ້ໄດ້ຈັກສອບ? ປີນີ້ 25 ສອບ. 25 ສອບ. ໂດຍ. ກຸ້ມກິນຢູ່ບໍ່ແຕ່ລະປີ? ບໍ່. ບໍ່ກຸ້ມບໍ່? ໂດຍ. ແຕ່ລະປີບໍ່ກຸ້ມກິນເຂົ້າເນາະ. ແມ່ນ. ໄປຄືຂຽດນີ້ ເຮົາໄປຫາກ້ານເອົາບໍ່ ຫຼືວ່າຂຸດເອົາ? ຫາກ້ານ ຫາຂຸດ. ຂຸດເອົາ. ໂດຍ. ຊຸມື້ນີ້ບໍ່ໄດ້ໄປຫາບໍ່? ບໍ່. ເຊົາໄປແລ້ວເນາະ. ໂດຍ. ຄືວ່າຊັ້ນແຫຼະພີ່ນ້ອງເນາະ ຊິໄປກໍບໍ່ໄດ້ເນາະ. ແມ່ນ. ເພາະວ່າທາງນີ້ ຊ່ວງນີ້ກໍທາງອ້າຍເພິ່ນມາຫາຊ່ອຍໆ ແຕ່ວ່າໄປກໍບັດບໍ່ເຫັນນີ້ຈັ່ງໃດເນາະ. ໂດຍ. ພີ່ນ້ອງເອີຍ ຖືວ່າໄກເຕີບເດ້ ເຈົ້າຍ່າງໄປບໍ່? ແມ່ນ. ປາດໂທ້ ພີ່ນ້ອງເອີຍເນາະ ຖືວ່າຈາກຖະໜົນໃຫຍ່ນີ້ກໍໄກເຕີບເດ້ພີ່ນ້ອງເນາະ. ໂດຍ. ຫຼາຍຫຼັກເຕີບເດ້ ເພື່ອຊິເຂົ້າມາຮອດນີ້ເນາະ. ໂດຍ. ຕູ້ເພິ່ນກໍມາຫຼິ້ນນຳເນາະ ຜູ້ໂນ້ທີ່ເຫັນແມ່ຕູ້ເນາະ. ແມ່ນ. ຖືວ່າຫຼາຍ ງຽບເນາະ. ໂດຍ. ງຽບສະຫງັດພີ່ນ້ອງເອີຍ. ປາດໂທ້ ມີອ້າຍຜູ້ໜຶ່ງເນາະ. ໂດຍ. ອ້າຍຂໍອະນຸຍາດຖາມນະ ເຈົ້າອາຍຸຈັກປີແລ້ວ? ເຮົານີ້? ໂດຍ. 15. 15 ປີ. ໂດຍ. ເຈົ້າເປັນນ້ອງຫຼ້າເນາະ. ໂດຍ ແມ່ນແຫຼະ. ໄດ້ປູກຫັ້ນປູກນີ້ຢູ່ບໍ່? ປູກໝາກໂມ. ໃສໝາກໂມ? ຢູ່ພຸ້ນ ໄຮ່ນາ. ພາໄປເບິ່ງໜ່ອຍເນາະ. ໄປ ເນາະ ໄປເບິ່ງໝາກໂມພີ່ນ້ອງເອີຍເນາະ. ປູກນີ້ຄືປູກຂາຍບໍ່ນ້ອງ ຫຼືວ່າໃດ? ປູກຂາຍ ປູກກິນ ຫຼາຍໆກໍຂາຍແດ່ ກິນແດ່. ແຕ່ເກົ່ານີ້ແມ່ນຂາຍບໍ່ແຕ່ເກົ່າ? ໂດຍ. ພໍບໍ່ຊື້ໝູ່ ພໍບໍ່ຊື້ເພິ່ນເນາະ. ແມ່ນ. ແລ້ວກໍປູກເນາະ. ໂຕ ພຸ້ນບໍ່ ສົ້ນມັນບໍ່? ໂດຍ. ໂຕ ຫົດແລ້ວບໍ່ໝາກໂມ? ຫົດເຊົ້ານີ້. ຫົດແລ້ວ? ໂດຍ. ຫົດມື້ລະຈັກເທື່ອນ້ຳ? ເທື່ອດຽວ. ມື້ລະເທື່ອບໍ່? ໂດຍ. ຫົດມື້ລະເທື່ອ. ໂດຍ. ປູກໃສ່ໄຮ່ນາເລີຍເນາະ. ໂດຍ. ແມ່ນບໍ່ ແອ້ມຮົ້ວນະ? ແມ່ນ. ໂຕ ແຕ່ລະປີກໍປູກ ແຕ່ລະປີຊີ້ບໍ່ນ້ອງ? ຫາກໍປູກ 2 ປີນີ້ແຫຼະ. ມັນເປັນໝາກກໍໄປຂາຍເນາະ. ໂດຍ. ຂາຍນຳກິນນຳພີ່ນ້ອງເອີຍ. ເດ້ພີ່ນ້ອງເອີຍເນາະ. ໂດຍ ໝາກແຕງ ໝາກໂມ ແຕງ ໝາກໂມ ປູກແຕ່ໝາກໂມບໍ່? ໝາກແຕງບໍ່ໄດ້ປູກບໍ່? ປູກເດ້ໝາກແຕງ. ປູກໝາກແຕງພີ່ນ້ອງເອີຍເນາະ. ໂດຍ. ໂອ້ ໂຕ ກວ້າງຄັກອີ່ຫຼີພີ່ນ້ອງເອີຍ. ໂດຍ. ແຕ່ລະປີໄດ້ປູກສອງໄຮ່ນາຊີ້ບໍ່ນ້ອງ? ແມ່ນ. ໂຕ ກວ້າງຄັກອີ່ຫຼີ. ໝາກແຕງຈັກຂຸມນີ້? ແມ່ນເບິດແລ້ວບໍ່ເຈົ້ານີ້? ແມ່ນເບິດ ໝາກແຕງເລີຍ. ແຕງໄຮ່ເນາະ. ໂດຍ. ແຕງກິ່ງພີ່ນ້ອງເອີຍ. ແທນຮົ້ວຄືລົງຊີ້ ງົວບໍ່ໄດ້ເຂົ້າບໍ່ຊະ? ເຂົ້າຄືກັນ. ຈ້າ ມັນເປັນ ມັນທ່ຽວແຕ່ໄລ່ງົວໄດ້ເນາະ. ແມ່ນ. ພີ່ນ້ອງເອີຍເນາະ. ອັນນີ້ຄືນ້ຳນີ້ເຮົາຫົດແຕ່ຕອນເຊົ້າບໍ່? ຕອນແລງເຮົາບໍ່ໄດ້ຫົດບໍ່? ຫົດຄືກັນ ບາງມື້ກໍຫົດຕອນແລງ ມື້ກໍຫົດຕອນເຊົ້າ. ຄືຫົດນີ້ເຮົາເອົານ້ຳໃສ່ຫົດເປະ? ນ້ຳໜອງ. ໜອງສະບໍ່? ໂດຍ. ຫາບມາ? ແມ່ນ. ປາດໂທ້ ຫາບມາ. ຄັນມີຖັງ ມີອັນໂອ່ງ ມີອຸຈັ່ງໃດເນາະ ມາຖອກໄວ້ແລ້ວກໍຕັກຫົດ ຕັກຫົດນະ. ໂດຍ. ແຕ່ລະປີໄປຂາຍໄດ້ກຳໄລປີເທົ່າໃດ ແຕ່ຂາຍແຕ່ເກົ່າ? ບໍ່ຮູ້ຄືກັນ. ມີແຕ່ພໍ່ບໍ່ໄປຂາຍ? ບໍ່ ສ່ວນຫຼາຍມີແຕ່ກິນ ປູກກິນໃຫ້ເອື້ອຍໃຫ້ນ້ອງປັນກັນ. ຂາຍເລັກໆນ້ອຍໆນີ້ແຫຼະ ບໍ່ໄດ້ວ່າປູກ ເພາະບໍ່ຊື້ເພິ່ນ ຊື້ຢູ່ ແຕ່ວ່າເຮົາກໍຊື້ເລັກນ້ອຍນະ. ຂາຍກວ່າເຮົາໄປຊື້ເຂົາເຈົ້າກິນເນາະ. ແມ່ນ. ໂອ້ ໂດຍ ໄປເລາະພຸ້ນນຳເນາະ. ອັນນັ້ນມັນໝາກຖົ່ວບໍ່ຊັ້ນ? ແມ່ນ ງົວກິນແລ້ວ. ແບບນີ້ມັນກໍທ່ຽວແຕ່ໄລ່ງົວເລີຍ. ແມ່ນ ແບບນີ້ ງົວກິນ. ອັນນີ້ແມ່ນເຮົາເຮັດຍັງບໍ່ແລ້ວບໍ່ນ້ອງ ຫຼືວ່າແນວໃດ? ຍັງບໍ່ແລ້ວ. ນີ້ກໍງົວກິນແລ້ວເດ້. ຍັງໄງບໍ່ແລ່ນຕາລີຕາລານມາໄດ້ຢູ່ນີ້ເນາະ. ໂດຍ. ແລ່ນມາໄລ່ງົວນີ້. ພີ່ນ້ອງເອີຍ ຜູ້ທຳມະດາເດ້ນີ້ ພີ່ນ້ອງເອີຍເນາະ ທຸລະກິດນ້ອງໜູນີ້ ພີ່ນ້ອງເອີຍ. ໃຊ່ລະ ມັນໃຫຍ່ເພິ່ນກໍງຳ ຫຍ້າກໍງຳເບິດເລີຍເນາະ. ແມ່ນ. ໂຕ ໂດຍເນາະ ໄປຫາພີ່ນ້ອງ ໄກເຕີບບໍ່ນ້ອງນ້ຳ? ພຸ້ນເດ້. ໄກບໍ່? ກໍບໍ່ໄກປານໃດ. ຫ້ອງນີ້ບໍ່? ໂດຍ. ໄປຫາບມາເທື່ອລະຫາບ ໂດຍ ຈັກຫາບຈັ່ງຊິພໍນີ້? 10 ຫາບ. 10 ຫາບພຸ້ນ. ໂດຍ ງົວກິນກີ້ນີ້ນີ້. ປາດໂທ້ ເດ້. ຊິບໍ່ຮ້ອຍເຕີບພຸ້ນເນາະ. ອັນນີ້ແມ່ນເຮົາໃສ່ຝຸ່ນບໍ່ ຄືນ້ອງຄືໃສ່ຝຸ່ນ? ໃສ່ຝຸ່ນ. ໃສ່ຝຸ່ນ. ໂດຍ. ຝຸ່ນຂີ້ງົວຂີ້ຄວາຍເນາະ. ແມ່ນ. ຫຼັກໆແມ່ນສ່ວນຫຼາຍບໍ່ຄ່ອຍໄດ້ໃສ່ຝຸ່ນບໍ່? ແມ່ນ ມາປູກທຳມະຊາດເດ້. ອໍ ອັນນີ້ກໍເປັນເດີ່ນຂອງທາງນ້ອງເພິ່ນເອງ ພີ່ນ້ອງເອີຍເນາະ. ໂດຍ. ນີ້ມັນໃສ່ວ່າແອ້ມໄວ້ຊື່ເນາະ. ແມ່ນ. ງົວເຂົ້າສວນເດັກຫ້ວຍ ແລ່ນແຕ່ຕະພື້ເລີຍນີ້. ແຕ່ວ່ານ້ອງເພິ່ນຫາບແລ້ວ ພີ່ນ້ອງເນາະ ມາແຕ່ເຊົ້າພຸ້ນ. ມານີ້ຄືຕອນແລງມານີ້ ເຮັດຫຍັງແດ່ຊັ້ນນ້ອງ? ເອົາງົວຜູກ ໜຶ້ງເຂົ້າ ເກືອໝູ. ເກືອໝູ ຫົດຜັກ. ໂດຍ. ຫົດຜັກ. ແມ່ນ. ແຕ່ມື້ນີ້ມີບຸນກໍໄດ້ຊິໄປຫຼິ້ນບຸນມື້ນີ້ເນາະ. ແມ່ນ. ຫຼັກໆເພິ່ນກໍເບິ່ງລ້ຽງງົວລ້ຽງຄວາຍໄປແຕ່ລະມື້ ພີ່ນ້ອງເນາະ ເກືອໝົກເກືອໝູໄປ. ໂດຍ. ສັກຄ່ຳແລ້ວກໍນອນ ພີ່ນ້ອງເອີຍ. ເວົ້າງ່າຍກໍເປັນຈິດປະຈຳວັນເນາະ. ໂດຍ. ເຮັດໄປຊີ້ແຕ່ລະມື້ ແຕ່ລະມື້ ພີ່ນ້ອງເອີຍ. ໂຕ ມີ ຄືເລື່ອງຫ້ອງນ້ຳນີ້ກໍຍັງຫຼາຍຢ່າງຢູ່ເນາະ. ແມ່ນ. ກໍຍັງມີແຕ່ບລັອກ. ໂດຍ. ບລັອກ ພີ່ນ້ອງເອີຍເນາະ ບລັອກ ແລ້ວກໍມີທໍ່ ສ່ວນທີ່ເຫຼືອຍັງບໍ່ມີ ພີ່ນ້ອງເອີຍເນາະ ທາງນ້ອງເພິ່ນວ່າ. ໂດຍ. ໂຕ ຖຽງ ເອົາ ຄືຕຳສາດບໍ່ນ້ອງ? ແມ່ນ ແມ່ເຮົາຕຳ. ເອົາ ຄືຕຳໄປຊັ້ນ ຕຳຊານຂຶ້ນຊັ້ນບໍ່? ໂດຍ. ອໍ ໄກ່ຫຼາຍເນາະ. ໂດຍ. ປາດໂທ້ ພີ່ນ້ອງເອີຍ. ສາວນ້ອງມີແຕ່ວ່າເຂົາຊິກັບກ່ອນບັດນີ້ເນາະ. ໂດຍ. ມື້ໜ້າມື້ໃນຊິເຂົ້າມາຫຼິ້ນນຳໃໝ່ເດີນ້ອງເດີ. ໂດຍ. ເນາະ ມື້ນີ້ກໍດຽວຈັກໜ່ອຍທາງບ່າວແສນເພິ່ນຊິເຂົ້າມາສຳພາດຖາມໄຖ່ເບິ່ງເນາະ. ໂດຍ. ກະໜ້າ ກະໜ້າຊິເຂົ້າມາອັບເດດ ຫຼືວ່າຖ້າວ່າທ່ານໃດເນາະ ຢາກຊ່ອຍທາງນ້ອງນ້ອຍ ພີ່ນ້ອງເນາະ ທາງບ່າວສາລີກໍຍິນດີເດີພີ່ນ້ອງເດີເນາະ. ຍິນດີເປັນສະພານບຸນໃຫ້ເນາະ ສົມທົບເນາະ ຖ້າວ່າມີເນາະ ພີ່ນ້ອງເນາະ ງົບກະຊິໄດ້ມາແຈ້ງເນາະ ຖ້າບໍ່ມີກະມາຫຼິ້ນນຳນ້ອງເພິ່ນໄດ້ພີ່ນ້ອງເອີຍເນາະ. ມາຫຼິ້ນໄດ້ຢູ່ລະວ່າ? ໄດ້. ເອົາເນາະ ຢູ່ດີມີແຮງເດີນ້ອງເດີເນາະ. ສະບາຍດີເນາະ ສະບາຍດີພີ່ນ້ອງເອີຍ.